ເມືອງປະທຸມພອນຈັດພິທີປາຖະກະຖາເລົ່າມູນເຊື້ອ 2 ວັນປະຫວັດສາດ ຕິດພັນກັບການສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ. ພິທີໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 29 ມັງກອນ 2026 ນີ້ ຢູ່ທີ່ສະໂມສອນໃຫຍ່ຂອງເມືອງປະທຸມພອນ, ໂດຍການໃຫ້ກຽດເປັນປະທານ ແລະ ບັນລະຍາຍເອກະສານຂອງສະຫາຍ ກິ່ງແກ້ວ ນາວາພົມ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ. ເຂົ້າຮ່ວມຮັບຟັງມີສະຫາຍ ສາຍຍັນ ຄູນຄຳຕັນ ຄະນະປະຈຳພັກເມືອງ, ຫົວໜ້າກອງບັນຊາການທະຫານເມືອງ ພ້ອມຄະນະ, ມີຄະນະພັກ, ຄະນະບັນຊາກອງບັນຊາການທະຫານ, ກອງບັນຊາການ ປກສ ເມືອງ, ພິເສດມີສະຫາຍ ພັນໂທ ມະນີວົງ ອັກຄະວົງ ນັກຮົບແຂ່ງຂັນແຫ່ງຊາດ, ບັນດາຫົວໜ້າຄະນະຫ້ອງການອ້ອມຂ້າງເມືອງ ຕະຫຼອດຮອດພະນັກງານລັດຖະກອນທັງໝົດເຂົ້າຮ່ວມ ທັງໝົດ 155 ສະຫາຍ, ຍິງ 79 ສະຫາຍ. ພິທີດັ່ງກ່າວໄດ້ມີຈຸດປະສົງເພື່ອໃຫ້ພະນັກງານລັດຖະກອນ, ທະຫານ, ຕຳຫຼວດພາຍໃນເມືອງປະທຸມພອນ ໄດ້ຮັບຮູ້ເຂົ້າໃຈຢ່າງເລິກເຊິ່ງ ກ່ຽວກັບປະຫວັດສາດການກຳເນີດ 2 ວັນປະຫວັດສາດຂອງຊາດຂອງພັກ ກໍຄືວັນສ້າງຕັ້ງກອງທັບປະຊາຊົນລາວຄົບຮອບ 77 ປີ, ວັນຊາດສາທາລະນະລັດກູບາຄົບຮອບ 67 ປີ. ສະຫາຍ ກິ່ງແກ້ວ ນາວາພົມ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ ໄດ້ຍົກໃຫ້ເຫັນເຖິງໄລຍະແຫ່ງການກຳເນີດຂອງກອງທັບ ໂດຍໄດ້ເລີ່ມຈາກການສ້າງຕັ້ງກອງລາຊະວົງໃນວັນທີ 20 ມັງກອນ ປີ 1949 ທີ່ເຂດລາວຮຸ່ງ ພຽງສາ ເມືອງຊຽງຄໍ້ ແຂວງຫົວພັນ, ໂດຍແມ່ນປະທານໄກສອນ ພົມວິຫານ ເປັນຜູ້ບັນຊາໂດຍກົງ. ຕະຫຼອດໄລຍະການຕໍ່ສູ້, ກອງທັບປະຊາຊົນລາວໄດ້ຜ່ານຜ່າຄວາມຫຍຸ້ງຍາກລຳບາກ, ວີລະກຳອັນອົງອາດກ້າຫານ ເປັນຕົ້ນແມ່ນ ໄລຍະປີ 1949 ຫາປີ 1954 ໄລຍະແຫ່ງການຕໍ່ສູ້ຕ້ານພວກລັດທິລ່າເມືອງຂຶ້ນແບບເກົ່າຝຣັ່ງ. ໄລຍະປີ 1954 ຫາປີ 1975 ໄລຍະແຫ່ງການຕໍ່ສູ້ຕ້ານພວກສັກດິນາລ່າເມືອງຂຶ້ນແບບໃໝ່ອາເມລິກາ ເພື່ອປົດປ່ອຍປະເທດຊາດຢ່າງສົມບູນ. ໄລຍະປີ 1975 ຫາປັດຈຸບັນ ໄລຍະແຫ່ງການປົກປັກຮັກສາ ແລະ ສ້າງສາລະບອບໃໝ່. ນອກຈາກນີ້, ສະຫາຍກໍໄດ້ຍົກໃຫ້ເຫັນວັນຊາດສາທາລະນະລັດກູບາຄົບຮອບ 67 ປີ, ວັນທີ 1 ມັງກອນ ປີ 1959 ຫາວັນທີ 1 ມັງກອນ 2026 ເປັນຕົ້ນແມ່ນປະຫວັດຄວາມເປັນມາ ແລະ ມູນເຊື້ອຂອງສາທາລະນະລັດກູບາ. ໂອກາດດັ່ງກ່າວນີ້ກໍໄດ້ມີພິທີມອບໃບຍ້ອງຍໍຂັ້ນແຂວງໃຫ້ແກ່ນາຍ ແລະ ພົນທະຫານທີ່ຂຶ້ນກັບກອງບັນຊາການທະຫານເມືອງປະທຸມພອນຕື່ມອີກ ຕາມຂໍ້ຕົກລົງຂອງທ່ານເຈົ້າແຂວງຈຳປາສັກ ສະບັບເລກທີ 122/ຈຂ.ຈສ ລົງວັນທີ 10 ກຸມພາ 2025 ເຊິ່ງເປັນກຽດມອບໂດຍສະຫາຍ ກິ່ງແກ້ວ ນາວາພົມ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງ. ໃນຕອນທ້າຍພິທີ, ສະຫາຍປະທານຍັງໄດ້ຮຽກຮ້ອງໃຫ້ບັນດາສະຫາຍທີ່ເຂົ້າຮ່ວມຈົ່ງພ້ອມກັນຮຽນຮູ້ ແລະ ສືບທອດມູນເຊື້ອອັນດີງາມຂອງກອງທັບ, ຍົກສູງສະຕິ, ລະມັດລະວັງຕົວ, ມີຄວາມຮັບຜິດຊອບສູງຕໍ່ໜ້າທີ່ວຽກງານວິຊາສະເພາະ ເພື່ອປະກອບສ່ວນເຂົ້າໃນການສ້າງລັດທີ່ຄຸ້ມຄອງດ້ວຍກົດໝາຍໃຫ້ມີຄວາມເຂັ້ມແຂງ.